ຮັລໂຫຼ ສະບາຍດີອີກເທື່ອໜຶ່ງ. ບັດນີ້ເຮົາຊິມາຮູ້ກ່ຽວກັບຄຸນປະໂຫຍດໃນການເປັນຜູ້ອຳນວຍຄວາມສະດວກ. ຄຸນປະໂຫຍດໃນການເປັນຜູ້ອຳນວຍຄວາມສະດວກນີ້ ເຮົາຕ້ອງມາເບິ່ງວ່າ ເປັນຫຍັງເຮົາຈະຕ້ອງໄດ້ຮູ້, ເຮົາຮຽນໄປມັນຈະໄດ້ຫຍັງ, ແລ້ວເປັນຫຍັງທັກສະນີ້ມັນຈຳເປັນແນວໃດສຳລັບວຽກງານຂອງເຮົາເນາະ. ອັນນີ້ເຮົາຈະໄດ້ຮູ້ນຳກັນໃນວິດີໂອໂຕນີ້. ການເປັນຜູ້ອຳນວຍຄວາມສະດວກເນາະ ຜົນປະໂຫຍດນີ້ຫຼາຍ, ເຮົາສາມາດໃຊ້ໄດ້ທຸກມື້ກໍໄດ້, ບໍ່ຈຳເປັນຕ້ອງແມ່ນໃນວຽກຢ່າງດຽວເທົ່ານັ້ນ. ການເປັນຜູ້ອຳນວຍຄວາມສະດວກຊ່ວຍ ກໍຄືເວົ້າເລື່ອງຄວາມຍືນຍົງ, ຊ່ວຍຄົນໄດ້ແທ້ໆ. ຄວາມໝາຍວ່າຊ່ວຍຄົນໄດ້ແທ້ໆໃນທີ່ນີ້ ເຮົາບໍ່ໄດ້ຊ່ວຍຄົນໃຫ້ຈື່ໃນຮູບແບບຂອງນົກແກ້ວ, ແຕ່ເຮົາຈະຊ່ວຍຄົນໃຫ້ໄດ້ຄິດ, ໃຫ້ມີຄວາມເຂັ້ມແຂງເປັນຂອງໂຕຂອງເຂົາເຈົ້າເອງ. ເຮົາດຶງຄົນເນາະ, ດຶງສັກກະຍະພາບຂອງເຂົາເຈົ້ານະອອກມາແທ້ໆ, ອັນນັ້ນເປັນຜົນປະໂຫຍດ. ຍົກຕົວຢ່າງ ຄືຍົກຕົວຢ່າງເນາະ, ຖ້າຫາກວ່າເວລາທີ່ເຮົາເຂົ້າຮ່ວມຝຶກອົບຮົມ, ເຮົາເຫັນສ່ວນໃຫຍ່ເວລາທີ່ຝຶກອົບຮົມຢູ່ໃນອົງກອນກໍດີ, ຢູ່ໃນຫ້ອງການກໍດີ ຫຼືວ່າການຝຶກອົບຮົມອື່ນໆທີ່ຖືກຈ້າງມາ. ຄວາມໝາຍທີ່ຖືກຈ້າງມາກໍຄືແມ່ນຈ້າງພະນັກງານໄປຝຶກອົບຮົມ ຫຼືວ່າຈ້າງຄູຝຶກມາຝຶກໃຫ້ພະນັກງານ. ແລ້ວເຮົາຈະເຫັນໄດ້ວ່າ ສ່ວນໃຫຍ່ເນາະ, ສ່ວນໃຫຍ່ຫັ້ນແມ່ນຄົນທີ່ຖືກຈ້າງມາຫັ້ນ ຂະເຈົ້າຫັ້ນບໍ່ໄດ້ເຕັມໃຈທີ່ຈະມາ, ແຕ່ຈຳເປັນທີ່ຈະຕ້ອງໄດ້ມາ ເພາະວ່າຕ້ອງໄດ້ຝຶກໝົດມື້ ຫຼືວ່າຈະໄດ້ຝຶກຍ້ອນວ່າອົງການຈ້າງມາແລ້ວ. ສະນັ້ນເຮົາຈະເຫັນວ່າໂຕນີ້ຫັ້ນແມ່ນຂະເຈົ້າກໍເຂົ້າມາຊື່ໆ ແຕ່ມັນບໍ່ໄດ້ຫຍັງ, ບໍ່ໄດ້ມີຜົນປະໂຫຍດອີ່ຫຍັງເລີຍສຳລັບໂຕຂະເຈົ້າ ຫຼືຂະເຈົ້າບໍ່ເຫັນວ່າມັນມີຜົນປະໂຫຍດຫຍັງເລີຍ. ແຕ່ວ່າໃນຮູບແບບຂອງຄູຝຶກ, ຄູຝຶກເວລາເຂົ້າໄປຝຶກ ເຮົາຮູ້ແລ້ວວ່າສະຖານະການແບບນັ້ນເນາະ ມັນເກີດຂຶ້ນຢູ່ນຳຫຼາຍໆອົງກອນ. ສະນັ້ນເຮົາຕ້ອງໄດ້ເຫັນວ່າ ເຮົາຈະເບິ່ງວ່າແຕ່ລະຄົນມີລັກສະນະແບບໃດ. ການທີ່ເຮົາຈະຮູ້ເນາະ ຮູ້ໄດ້ແນວໃດວ່າຂະເຈົ້າມີລັກສະນະແນວໃດ, ສົນທະນາລົມນຳຂະເຈົ້າໃນຫ້ອງຮຽນກໍດີ, ເວລາກິນເຂົ້າຮ່ວມກັນເນາະ ຫຼືວ່າເວລາທີ່ເຮົາມີ coffee break ນຳກໍດີຄືກັນ. ແລ້ວຜົນປະໂຫຍດທີ່ເຮົາຈະເຮັດແບບນັ້ນກໍຄືເຮົາຈະໄດ້ຮຽນຮູ້ນຳຂະເຈົ້າຫຼາຍຂຶ້ນ. ເຮົາສາມາດເຫັນໄດ້ວ່າຄົນຄົນນີ້ຂະເຈົ້ານະມີທັກສະ ມີສັກກະຍະພາບຢູ່ແລ້ວ, ຕ່າງແຕ່ວ່າຂະເຈົ້າຍັງບໍ່ທັນໄດ້ຢູ່ໃນສະພາບແວດລ້ອມທີ່ເໝາະສົມ ເພື່ອທີ່ຈະເອົາສັກກະຍະພາບຂອງສິ່ງທີ່ຂະເຈົ້າມີນະອອກມານຳໃຊ້. ເວລາທີ່ວ່າຄູຝຶກເຂົ້າໄປໃນອົງກອນເນາະ ແລ້ວເຮົາໄດ້ໃຊ້ທັກສະໃນການເປັນຜູ້ອຳນວຍຄວາມສະດວກເຂົ້າໄປຊ່ວຍເຊື່ອມສານເນາະ ເຊື່ອມສານເຂົ້າຢູ່ໃນວຽກງານ, ເຮົາຈະເຫັນໄດ້ວ່າຖ້າຫາກວ່າອົງການອອກ ຫຼືວ່າຄົນເນາະອອກຈາກອົງການ, ຂະເຈົ້າຍັງມີການພັດທະນາໂຕຂອງຂະເຈົ້າເອງ, ພັດທະນາສັກກະຍະພາບຂອງຂະເຈົ້າເອງ, ເພາະວ່າຄູຝຶກໄດ້ເຂົ້າໄປຈີ້ຈຸດຂະເຈົ້າແລ້ວ ວ່າເຈົ້າຫັ້ນມີຢູ່ແລ້ວ. ບໍ່ແມ່ນວ່າໄປເວົ້າໃດ, ແຕ່ໃນຄວາມໝາຍວ່າເຮົາຫັ້ນນະໄດ້ໄປເຮັດໃຫ້ຂະເຈົ້າເຫັນວ່າຂະເຈົ້າຫັ້ນມີສັກກະຍະພາບ. ເຮົາໄປຊ່ວຍເປີດປະຕູອອກຊື່ໆ, ເພາະປະຕູທີ່ຂະເຈົ້າຍັງໃຊ້ຢູ່ ຢູ່ໃນໃຈຂອງຂະເຈົ້າຫັ້ນນະ ມັນຖືກລັອກ. ແລ້ວຂະເຈົ້າມີກະແຈ ແຕ່ຂະເຈົ້າບໍ່ຍອມເປີດເນາະ ຫຼືວ່າຂະເຈົ້າບໍ່ຮູ້ວ່າຂະເຈົ້າຊິເປີດແນວໃດ. ສະນັ້ນ ຄົນທີ່ວ່າເປັນຜູ້ອຳນວຍຄວາມສະດວກນະ ເຂົ້າໄປໄຂເນາະ ປົດລັອກໂຕນັ້ນ ແລ້ວຊ່ວຍໃຫ້ຂະເຈົ້ານະເປີດໃຈທີ່ຈະຮຽນຮູ້. ເວລາທີ່ຂະເຈົ້າເປີດໃຈທີ່ຈະຮຽນຮູ້ປັບ, ອົງກອນຈະມີຄວາມໝັ້ນຄົງຫຼາຍຂຶ້ນ, ການເຮັດວຽກ, ການພັດທະນາຕ່າງໆ ມັນຈະມີຄວາມຍືນຍົງຫຼາຍຂຶ້ນ, ຄົນເຮົາຈະມີຄວາມເປັນເຈົ້າການຫຼາຍຂຶ້ນ, ເຮັດໃຫ້ສັກກະຍະພາບຂອງຄົນຫັ້ນນະມີການພັດທະນາຂຶ້ນເລື້ອຍໆ, ອົງກອນມີຄວາມຈະເລີນເຕີບໂຕຂຶ້ນເລື້ອຍໆ. ອັນນັ້ນແມ່ນສິ່ງທີ່ສຳຄັນຫຼັກໆເນາະ ຜົນປະໂຫຍດໃນການເປັນຜູ້ອຳນວຍຄວາມສະດວກ. ນອກຈາກນັ້ນ ອັນນັ້ນ ເຮົາວ່າ ເອົາ ມັນດີຕໍ່ອົງກອນລະ ຂ້ອຍເດຊັ້ນ ຖ້າຂ້ອຍເປັນຜູ້ອຳນວຍຄວາມສະດວກເດຊັ້ນ ແມ່ນບໍ່? ມັນດີແນວໃດສຳລັບໂຕຂ້ອຍເອງ? ການທີ່ວ່າເຮົາເປັນຜູ້ອຳນວຍຄວາມສະດວກ ສະບາຍເນາະ, ຄວາມໝາຍວ່າສະບາຍກໍຄືຢູ່ໃນນີ້ ເຮົາຊ່ອຍຄົນໄດ້ ໂດຍທີ່ເຮົາບໍ່ໄດ້ຊ່ອຍຜູ້ເກົ່າ. ຄວາມໝາຍວ່າບໍ່ໄດ້ຊ່ອຍຜູ້ເກົ່າ ກໍຄືເຮົາສາມາດຊ່ອຍໄດ້ຫຼາຍໆຄົນ ແລ້ວຊ່ອຍໃຫ້ຄົນມີຄວາມເຂັ້ມແຂງດ້ວຍໂຕຂອງເຂົາເຈົ້າເອງ. ແລ້ວເວລາທີ່ເຮົາເຮັດແບບນັ້ນ, ເວລາທີ່ເຮົາໄປເຂົ້າຢູ່ໃນການຝຶກອົບຮົມເນາະ, ບໍ່ວ່າຈະໃນຫົວຂໍ້ໃດກໍແລ້ວແຕ່, ຖ້າເຮົາມີທັດສະນະຄະຕິໃນຮູບແບບຂອງເປັນຜູ້ອຳນວຍຄວາມສະດວກ, ການທີ່ວ່າເຮັດວຽກໃນທັກສະທີ່ເຮົາເຂົ້າໄປເຮັດວຽກຮ່ວມນຳເຂົາເຈົ້າ, ເຮັດວຽກແບບມີສ່ວນຮ່ວມ, ເຮົາບໍ່ຈຳເປັນຕ້ອງຮູ້ໝົດທຸກຢ່າງ. ເຮົາຮູ້ໃນສິ່ງທີ່ເຮົາຄວນຈະຮູ້ ແລ້ວເຮົາເຂົ້າໄປຊ່ວຍໃຫ້ເຂົາເຈົ້າເອົາໂຕນັ້ນອອກມາໄດ້. ເວລາເຮົາໄປເປັນຜູ້ອຳນວຍຄວາມສະດວກ ມັນຈະງ່າຍ ກໍຄືເຮົາຮຽນທັກສະການຖາມ, ເຮົາມີຄວາມສົນໃຈໃນສິ່ງທີ່ເຂົາເຈົ້າຢາກບອກເຮົາ, ເຮົາມີຄວາມຕັ້ງໃຈຟັງວ່າສິ່ງທີ່ເຂົາເຈົ້າຢາກເວົ້າຫັ້ນແມ່ນຫຍັງ, ເຮົາຊ່ວຍເຂົາເຈົ້າແກ້ໄຂບັນຫາຂອງເຂົາເຈົ້າໄດ້. ແລ້ວເວລາເຮົາໄປຝຶກ ເຮົາບໍ່ຈຳເປັນຕ້ອງຈື່ໝົດທຸກຢ່າງໃນສິ່ງທີ່ເຮົາຂຽນອອກມາ. ເພາະວ່າສິ່ງທີ່ເຮົາຂຽນອອກມາເປັນພຽງໄກດ໌ລາຍ ຫຼືວ່າເປັນພຽງຮ່າງໃຫ້ເຮົາເທົ່ານັ້ນ. ສະນັ້ນມັນຈະມີຄວາມສະດວກສະບາຍຫຼາຍສຳລັບຄົນທີ່ວ່າເປັນຜູ້ອຳນວຍຄວາມສະດວກ. ຖ້າເຮົາບໍ່ມີ ບັງເອີນເນາະ ບັງເອີນເຮົາໄປແລ້ວ PowerPoint ເຮົາເຮັດມາ ໄຟດັບ ຍົກຕົວຢ່າງເນາະ ໄຟດັບ ອ້າວ ເຮົາຊິເຮັດແນວໃດ? ຖ້າເຮົາເປັນຄູຝຶກ ເຮົາຕ້ອງໄດ້ຈື່ພວກສະໄລພວກນັ້ນ, ແຕ່ຖ້າເຮົາເປັນຜູ້ອຳນວຍຄວາມສະດວກ ເຮົາບໍ່ຈຳເປັນຈື່. ເພາະວ່າຫຍັງ? ຄວາມຮູ້ມາຈາກປະສົບການຂອງຄູຝຶກເອງ, ລວມເຖິງຄວາມຮູ້ແມ່ນມາຈາກປະສົບການຂອງຜູ້ເຂົ້າຮ່ວມທັງໝົດ. ເຮົາສາມາດເອົາຕົວນັ້ນມາໃຊ້ໄດ້ເນາະ. ແລ້ວເຮົາເຖິງບໍ່ມີໄຟ ເຮົາກໍບໍ່ໄດ້ສົນໃຈ, ເຖິງຈະບໍ່ມີ PowerPoint ມັນກໍບໍ່ເປັນຫຍັງ, ເຖິງຈະມີແຕ່ຕັ່ງ ຈະມີແຕ່ໂຕະ ເຮົາກໍສາມາດດຶງພວກນັ້ນເນາະ, ເຮົາອຳນວຍຄວາມສະດວກເດ້, ເຮົາສາມາດດຶງພວກນັ້ນເຂົ້າມາເປັນວັດຖຸດິບ ຫຼືວ່າເຂົ້າມາເປັນຂະບວນການໃນການຮຽນຮູ້ໄດ້ເລີຍ. ເຊິ່ງວ່າຕົວນີ້ມັນແມ່ນຈະສະບາຍຫຼາຍສຳລັບຜູ້ເປັນຜູ້ອຳນວຍຄວາມສະດວກ, ຄືເຮົາສາມາດຊ່ວຍຄົນໄດ້ໃນສິ່ງທີ່ເຂົາເຈົ້າມີ ແລ້ວໃນສິ່ງທີ່ເຂົາເຈົ້າເປັນ ແລ້ວຂະຫຍາຍຈຸດ comfort zone ຫຼືວ່າຈຸດທີ່ວ່າມັນມີຄວາມຈຳກັດໃນຄວາມຢ້ານຂອງເຂົາເຈົ້າຫັ້ນອອກມາ, ໂດຍເຮົາເປັນຜູ້ທີ່ວ່າຈະເຮັດໃຫ້ເຂົາເຈົ້າມີຄວາມສະບາຍໃຈທີ່ຈະລົມນຳ ແລກປ່ຽນນຳ ແລະ ກ້າວໄປຫາສິ່ງທີ່ດີກວ່າສຳລັບເຂົາເຈົ້າເອງ. ອັນນັ້ນຈະແມ່ນຜົນປະໂຫຍດເນາະ. ແລ້ວບັດນີ້ເນາະ ຊິເວົ້າໃຫ້ຟັງອັນໜຶ່ງ ກໍຄືເຮົາຈະເຫັນວ່າຖ້າຫາກວ່າຫຼາຍຄັ້ງການທີ່ວ່າໄປເປັນຄູຝຶກ ເຮົາຈະຝຶກຫົວຂໍ້ເກົ່າ ຝຶກເລື້ອຍໆ ເລື້ອຍໆ ເລື້ອຍໆ ແລ້ວເຮົາຈະເຫັນຫຼາຍໆອົງການນະ ເຂົາເຈົ້າຈະຝຶກໃຫ້ພະນັກງານຕະຫຼອດ, ແຕ່ເປັນຫຍັງພະນັກງານຄືບໍ່ເອົາຄວາມຮູ້ຕົວນັ້ນໄປໃຊ້ເລີຍ? ເພາະວ່າເນາະ ເພາະວ່າອາດຈະແມ່ນຍ້ອນວ່າເຂົາເຈົ້າຖືກຝຶກມາໃນຮູບແບບຄູຝຶກ, ເຂົາເຈົ້າຖືກຝຶກມາໃນຮູບແບບນົກແກ້ວທີ່ຈະຕ້ອງໄດ້ຈື່ເອົາ, ແຕ່ບໍ່ໄດ້ຖືກຝຶກມາໃນຮູບແບບເປັນຜູ້ອຳນວຍຄວາມສະດວກ. ສະນັ້ນບົດຮຽນທີ່ເຂົາເຈົ້າຮຽນມາຈະແມ່ນຈະຕ້ອງໄດ້ຈື່ທາງທິດສະດີ. ເວລາເຂົາເຈົ້າບໍ່ຈື່ ເຂົາເຈົ້າບໍ່ຮູ້ຊິເອົາຫຍັງໄປໃຊ້. ຫຼືວ່າສິ່ງທີ່ຮຽນມາມັນເປັນໃນແນວທິດສະດີ ແຕ່ບໍ່ແມ່ນພາກປະຕິບັດຕົວຈິງ. ສະນັ້ນເປັນຜູ້ອຳນວຍຄວາມສະດວກຫັ້ນນະ ເຮົາຈະສາມາດ ຄືເຮົາຊ່ວຍອົງການນີ້ແລ້ວ ເຮົາສາມາດເຮັດໃຫ້ອົງການນີ້ເຂັ້ມແຂງ, ຕໍ່ໄປເຮົາກໍໄປຊ່ວຍອົງການອື່ນ ແລະ ເຮົາສາມາດແລກປ່ຽນໄດ້. ເຖິງເຮົາຈະບໍ່ຢູ່ ອົງການນັ້ນກໍສາມາດເດີນທາງໄປໄດ້ ເດີນຕໍ່ໄດ້ ມີຄວາມຍືນຍົງ. ຍົກຕົວຢ່າງ ຖ້າອົງການອອກ ຖ້າວ່າເຮົາເປັນຜູ້ອຳນວຍຄວາມສະດວກແລ້ວເນາະ ໂຄງການ ຄືເຮົາຮູ້ຢູ່ແລ້ວວ່າ ໂຄງການຈະບໍ່ມີມື້ທີ່ຈະຢູ່ນຳປະເທດເຮົານະຕະຫຼອດຊີວິດ, ເຂົາເຈົ້າຈະຢູ່ແລ້ວເຂົາເຈົ້າຈະໄປ, ມັນຈະມີການປ່ຽນຖ່າຍຢູ່ເລື້ອຍໆ. ຫຼືວ່າຄົນເອງກໍດີ ເວລາເຮັດວຽກຢູ່ບ່ອນໃດບ່ອນໜຶ່ງ ເມື່ອມີຄວາມກ້າວໜ້າ ຄວາມຈະເລີນເຕີບໂຕ ເຂົາເຈົ້າກໍຕ້ອງໄດ້ຍ້າຍໄປຢູ່ບ່ອນໃໝ່ ຖິ່ນຖານໃໝ່. ສະນັ້ນ ຖ້າຫາກວ່າເຮົາເປັນຜູ້ອຳນວຍຄວາມສະດວກ ແລ້ວເຮົາອຳນວຍຄວາມສະດວກໃຫ້ເຂົາເຈົ້າມີຄວາມເຂັ້ມແຂງ ມີຄວາມເປັນເຈົ້າການຂອງໂຕຂອງເຂົາເຈົ້າເອງ, ອົງການສາມາດຢູ່ໄດ້ ມັນຈະບໍ່ລົ້ມ ແລ້ວມັນຈະບໍ່ຕ້ອງມາເຮັດຄືຂີ່ລົດເນາະ ຢູ່ບ່ອນເກົ່າ ຖີບລົດຢູ່ບ່ອນເກົ່າບໍ່ໄປໃສ. ແຕ່ອັນນີ້ມັນຈະມີຄວາມກ້າວໜ້າໄປເລື້ອຍໆ ໄປເລື້ອຍໆ ໄປເລື້ອຍໆ ແລ້ວມັນເຮັດໃຫ້ມີການຈະເລີນເຕີບໂຕຢູ່ໃນອະນາຄົດ. ເຊິ່ງອົງການນັ້ນຈະມີຄວາມເຂັ້ມແຂງ, ຄົນຈະຍ້າຍໄປໃສກໍມີຄວາມເຂັ້ມແຂງ, ບໍ່ຈຳເປັນວ່າຈະເຂັ້ມແຂງນຳອົງການດຽວເທົ່ານັ້ນ. ສະນັ້ນແມ່ນໂຕນີ້ແມ່ນຄຸນປະໂຫຍດຫຼັກໆເລີຍໃນການທີ່ວ່າຈະເປັນຜູ້ອຳນວຍຄວາມສະດວກ, ແລ້ວມັນຈະເປັນອັນໃດທີ່ງ່າຍ ເພາະວ່າເຮົາຈະຕ້ອງໄດ້ເຮັດຜ່ານປະສົບການຕົວຈິງຂອງເຮົາ, ມັນບໍ່ມີທິດສະດີຕາຍໂຕ, ເພາະວ່າທຸກຢ່າງມັນຈະຜ່ານຈາກປະສົບການຂອງເຮົາ. ເວລາເຮົາໄດ້ລອງປະຕິບັດ, ເຮົາໄດ້ເຮັດ, ເຮົາຈະຮູ້ວ່າອັນໃດໄດ້ຜົນ, ອັນໃດບໍ່ໄດ້ຜົນ. ແລ້ວສິ່ງທີ່ສຳຄັນ, ຖ້າທ່ານເປັນຜູ້ອຳນວຍຄວາມສະດວກ, ລອງໃຊ້ວິທີການຕ່າງໆທີ່ທ່ານໄດ້ຮຽນມາເນາະ. ຖ້າຫາກວ່າຕົວໃດບໍ່ໄດ້ຜົນ, ປະ ແລ້ວໄປນຳໃຊ້ຕົວໃໝ່ໄດ້ເລີຍ. ອັນນັ້ນກໍຄືເປັນຄວາມຍືດຫຍຸ້ນໃນຮູບແບບຂອງຜູ້ອຳນວຍຄວາມສະດວກ. ແລ້ວເຈີກັນວິດີໂອຕໍ່ໄປ. ຖ້າວ່າຕົວໃດທີ່ວ່າບໍ່ແຈ້ງ, ຕົວໃດທີ່ວ່າເວົ້າໄວເກີນໄປເນາະ, ໂອ້ ຢາກໃຫ້ຫຼາຍ, ຢາກແລກປ່ຽນນຳຫຼາຍເນາະ, ກໍເລີຍວ່າຈຳເປັນທີ່ວ່າເວົ້າໄວໆ ເພື່ອວ່າໃຫ້ເວລາໜ້ອຍ, ຜູ້ໃດສຳລັບມີເວລາໜ້ອຍກໍຈະສາມາດເບິ່ງໄດ້ເນາະ. ສະຫຼຸບເນາະ, ສະຫຼຸບວ່າຄຸນປະໂຫຍດໃນການເປັນຜູ້ອຳນວຍຄວາມສະດວກ ກໍຄື ໜຶ່ງ ມັນຈະເຮັດໃຫ້ເຮົາປະຢັດເວລາ, ເຮົາມີຄວາມຍືດຫຍຸ້ນຫຼາຍ, ແລ້ວເຮົານຳບົດຮຽນ, ເຮົາບໍ່ຈຳເປັນຕ້ອງກຳບົດຮຽນໄດ້ໝົດທຸກຢ່າງ. ຄືເຮົາຈະຮຽນຮູ້ຈາກຜູ້ເຂົ້າຮ່ວມ ແລະ ເຮົາຈະຊ່ອຍໃຫ້ເຂົາເຈົ້າມີຄວາມເຂັ້ມແຂງ. ການຊ່ອຍໃຫ້ຄົນມີຄວາມເຂັ້ມແຂງ ກໍຈະເຮັດໃຫ້ມີຄວາມຍືນຍົງຢູ່ໃນອົງກອນ, ເຮັດໃຫ້ສະພາບແວດລ້ອມໃນອົງກອນຫັ້ນນະ ມັນເປັນມິດຕໍ່ຜູ້ທີ່ເຮັດວຽກເນາະ. ອັນນີ້ກໍຈະແມ່ນຄຸນປະໂຫຍດຫຼັກໆໃນການເປັນຜູ້ອຳນວຍຄວາມສະດວກ. ແລ້ວເຈີກັນວິດີໂອຕໍ່ໄປ. ບາຍ.